ປີ້ງແຈ່ວ ຢູ່ໃນອັນ ພໍກິນ ເຫັດຂົມ ອັນນີ້ເດ້ ອັນນັ້ນບ່ອນເຂົາຂາຍເຂົ້າຈີ່ຂາຍຫຍັງນະ ເຫັດປວກນັ້ນ ປາດ ເຫັດປວກລະໂງກນັ້ນ ຫຼາຍບໍ່ພໍ່ໃຫຍ່? ຫຼາຍຄັກຫຼາຍແນ່ອີ່ຫຼີໂລໃດ ກຳລັງແລ້ວນີ້ ໂລລະແສນ ເຮົາກໍຊື້ເອົາ 2 ໂລ ວ່ານີ້ 200,000 ໂອ້ ເອົ້າ ເຕັມບໍ່ຖົງຢາງນີ້ພໍ່ໃຫຍ່ ເຕັມບໍ່ຖົງຢາງນີ້? ໂອ້ ເຕັມຖົງຢາງມັນກໍໄຄລະບໍ່? ມັນກໍກິນເບິດແລ້ວຕູ້ເນາະ 200,000 ນະ ບໍ່ຮອດ 20 ດອກ ໂອ້ຍ ເຫັດລະໂງກອະ ມັນໃຫຍ່ບໍ່ພໍ່ໃຫຍ່? ເອົາ ຊ່ຳປົບມືຊ່ຳມື້ນີ້ແຫຼະ ໄຂ່ມັນເດ້ ໂອ້ ມາກັນ ເຫັດລະໂງກຕົວເຫຼືອງ ແລະຕົວຂາວ ເທິງເຫຼືອງເທິງຂາວ ຄັນຕົວຂາວມັນໃຫຍ່ເດ້ ຕົວຂາວ ບໍ່ໃຫຍ່ດອກ ຖາມລາວຫັ້ນແຫຼະ ຖາມເມຍເຮົາ ມາກັບລາວ ຄັນຕົວເຫຼືອງຫັ້ນດອກ ຍັງນ້ອຍແດ່ ໜຶ່ງແລ້ວກໍກິນສອງຄົນກໍບໍ່ຢາກອີ່ມຊ້ຳ ອັນ 200,000 ນັ້ນ ຫວ່າງເຊົ້ານີ້ກໍລູກລ້ຽງຂ້ອຍຢູ່ໃນບ້ານແຫຼະ ເຂົາໄປຫາ ເຂົາເອົາມາໃຫ້ນັ້ນ ຫຼາຍກວ່າ 200,000 ນັ້ນ ເຫັນຢູ່ໃນຄຳນ້ອຍເນາະ ໜອມ 50,000 ແກງກໍບໍ່ພໍ ແກງ ອຸ້ຍ ບໍ່ພໍແກງ ໄປຊື້ປາກິນດີກວ່າໄດ໋ຫວາ ຊື້ປາມາກ່ອນ ມາຮືເດີ ມາຮື ອອກມາຊ່ອງຄ່ຳ ມາສູ່ໂລດ ຫຼືຊິໄປທາງນັ້ນໂລດກໍໄປ ເຮົາຊິໂທຫາດອກ ເອົາລັດໄປແລ້ວ ລັດບ້ານລາວໄປແລ້ວ ບ່ອນຂ້ອຍໄປມັນ ໄປໂລດ ໄປລັດຢູ່ພຸ້ນໂລດ ແມ່ນແຫຼະ ໂທໃສ່ກັນພຸ້ນ ເຈີກັນຢູ່ພຸ້ນແຫຼະ ເຮົາຊິໄປເອົາເຫັດ ເຮົາບອກແລ້ວປ້າ ໄປເອົາເມຍ ພໍ່ໃຫຍ່ຊິໄປຫາເບິ່ງຜູ້ສາວສາມຄົນບໍ່ ພໍ່ໃຫຍ່ ຈັກຄົນຫັ້ນ ເບິ່ງຊິກ່ອນແຫຼະ ຈັກຄົນກໍຜູ້ສາວນັ້ນ ສາມບໍ່ ເປັນຕາເອົາກໍເອົາລະວ່າ ເອົາບໍ່ພໍ່ໃຫຍ່ ຄືເບິ່ງ ຄັນພໍ່ໃຫຍ່ເຫັນນີ້ຢ່າຕິດໃຈຢູ່ ແລ້ວແຕ່ ເຂົາມາຄ່າທີ່ນັ່ງເຂົານັ້ນ 100,000 ຜູ້ໜຶ່ງ ອໍ ເອົ້າ ຢ້ານເສຍຫຍັງເງິນນຳແສນ ນີ້ນະ ພໍ່ໃຫຍ່ ຖາມດູນີ້ ເບົາແຫຼນີ້ ເປັນຂຶ້ນເມືອງນອງເນາະແຫຼະ ແມ່ນແລ້ວ ຖາມບໍ່ຊິແຫຼນີ້ໂລດ ຢາຍໃຫ້ຄືຢາຍໄພ້ເນາະ ເອົາແລ້ວ ໝໍຄຳໝັ້ນ ເອົາເດີ ເດີ ອັນຈານເດີ ລຸງຈານເດີ ໃຫ້ເຂົາຜູ້ລະແສນ ເຮົາກໍໃຫ້ຜູ້ລະແສນ ເງິນແສນ ຈຳບໍ່ພໍກອດຄໍມາດົມແກ້ມຊ້ຳ ໂອ້ ໂຕບໍ່ຢາກໃຫ້ບໍ່ແນ່ນອນ ໃຫ້ແລ້ວ ເຈັງບໍ່ໄດ້ເສຍດາຍຈັກເດ້ ເງິນແສນນັ້ນໃດ ໄດ້ດົມແກ້ມມັນເລີຍນະ ຖືວ່າຄຸ້ມຄ່າເນາະ ກັບເງິນແສນໜຶ່ງ ມັນຄຸ້ມນະ ເຂົາວ່າຮັກແພງເຂົາໃດ ເຂົາດົມແກ້ມເຂົາໃດ ແຖວນັ້ນ ແມ່ນແຫຼະ ຄືໄປນັ່ງຢູ່ເສີຍໆນັ້ນຈ້າ ເຂົາໄລ່ໜີແຕ່ເຮືອນເຂົາອີກຊ້ຳ ເອົາອີ່ຫຼີເດ້ ທ່ຽວແຖວເມືອງພີນເມືອງນອງຫັ້ນໃດ ມັນຍັງເປັນແຕ່ບາງບ້ານດອກ ເຂົາເຈົ້າກໍວ່າເນາະ ຈັ່ງວ່າແຫຼະ ບ່ອນຈຸກມັນຍັງມີຢູ່ ແຕ່ລະວັນຄືກັນ ເຂົາຈະປ່ຽນໄດ້ແລ້ວດຽວນີ້ນະ ປ່ຽນແລ້ວ ມັນຈະເລີນແລ້ວເດ້ ມັນອັນນັ້ນແລ້ວ ໃຫ້ປ່ຽນ ຈະປ່ຽນແລ້ວ ຄືແຕ່ກີ້ນັ້ນ ອາໂລ ໂອ້ ດຽວນີ້ມັນອັນນັ້ນ ອັນນັ້ນອີ່ຫຼີ ເຕັມແລ້ວ ຕອນເຮົາໄປນີ້ເຮົາຍັງກອດຄໍຢູ່ໃດ ເຂົາແລ້ວ ອັນ ຈົນຄຳໝັ້ນເນາະ ຄຳໝັ້ນໂຈມມາໃສ່ເຮົາ ໂຈມຜູ້ສາວນະ ມານັ່ງຕັກເຮົານີ້ ເຮົາກໍບໍ່ຫານ ເຮົາບໍ່ເຄີຍເນາະ ແມ່ນນະ ຄຳໝັ້ນໂທໃຫ້ໄປຢູ່ແລ້ວ ແຕ່ສາລະວັນນີ້ກໍຍັງຢູ່ ຈັ່ງວ່າມື້ໃດຊິຂຶ້ນໄປແລ້ວ ຊິໃຫ້ອັນຊຸມປ້າພຸ້ນແຫຼະມານອນນຳເມຍເຮົາ ຂຶ້ນເມືອງນອງຫັ້ນບໍ່? ຂຶ້ນເມືອງນອງແລ້ວຊິຂຶ້ນຢູ່ໃດ? ໂອ້ ຂຶ້ນບໍ່ພໍ່ໃຫຍ່? ມັນຝົນກ່ອນຕິ ມັນໄປບໍ່ໄດ້ຊ່ວງນີ້ທາງ ມັນຍັງໄປບໍ່ໄດ້ ທາງບໍ່ດີ ມີແຮງທີ່ນອນ ໄປແລ້ວໄປນະ ໄປຫຼິ້ນ ຫາດົມແກ້ມຜູ້ສາວ ໄປຫຼິ້ນ ພໍ່ບ້ານໂລດແລ້ວໃຫ້ໄປນະ ໂອ້ ພໍ່ບ້ານບ້ານປໍນະ ຊາວນີ້ຍັງຢູ່ເດ້ພໍ່ໃຫຍ່ ຮະ? ຊາວວິນຊາວຫຍັງຢູ່ ອັນໃດເກາະ? ຊາວວິນຍັງຢູ່ໄດ໋ ແຕ່ເຈົ້າມາກອດຕອນນັ້ນ ເວົ້າຢູ່ກວ່າ ເຂົາມາ ກັບບໍ່ພອນກໍວ່າຕຽມຈະໄປຢູ່ວ່າ ຜູ້ສາວໃນທິດໃກ້ໆເຮືອນຄຳໝັ້ນນັ້ນ ໃຫ້ໄປເດນີ້ນະ ເຮົາໄປກໍບໍ່ຫຼິ້ນເຂົາອັນນັ້ນດອກ ຫຼິ້ນທຳມະດານະ ຂອງເຮົາເອົາເມຍເລີຍ ເຂົາຮູ້ຈັກແລ້ວເຮົາເອົາເມຍນີ້ ເຂົາເຫັນແລ້ວ ເຫັນແລ້ວ ເຫັນເບິດແຫຼະ ມັນຜູ້ສາວທີ່ວ່າເຄີຍລື່ນເຄີຍກັນ ເຂົາເຫັນເບິດແຫຼະ ພໍ່ຕູ້ຍັງມີຄົນໂທມາຢູ່ບໍ່? ມີແລ້ວ ໂອ້ ຜູ້ສາວອັນໃດ? ແມ່ຕູ້ ຜູ້ສາວຜູ້ນາງໂທມາເລື້ອຍໆແຫຼະ ເພິ່ນວ່າ ແມ່ນບໍ່ຕູ້? ຮະ? ແມ່ຕູ້ວ່າກາງຄືນກໍມີຄົນໂທມາ ໂທມາແລ້ວ ໂອ້ ເດິກດື່ນກໍໂທ ລາງເທື່ອກໍດີ ບໍ່ຮ້າຍ ແມ່ນບໍ່ຮ້າຍນະ ບໍ່ຮ້າຍດອກເນາະ ແມ່ຕູ້ເພິ່ນບໍ່ຮ້າຍບໍ່? ເອົາຮ້າຍໄດ້ບອກກັນແມ່ນແຫຼະ ຖ້າວ່າມີເຂົາໂທມາກໍຄົງແນວເຂົາບໍ່ທັນຮູ້ຈັກເນາະ ບໍ່ຈັກວ່າເຮົາມີເມຍ ເຂົາກໍໂທມາແລ້ວບັດນີ້ ມີນະ ເຂົາໂທມາຊິເປັນໄປຊັ້ນເນາະ ໂທມາ ເຂົາໂທມາບັດນອນ ບັດນອນນຳເຈົ້າ ນັ້ນນະ ທີ່ໄຫນວະ ກອດກໍກອດເຈົ້າ ດົມກໍດົມແກ້ມເຈົ້າ ບໍ່ແມ່ນຊິດົມແກ້ມເຂົາ ເຂົາຖາມແຕ່ວ່າເອົາເມຍແລ້ວບໍ່ ຂ້ອຍກໍບອກເຂົາວ່າເອົາເມຍແລ້ວ ຊິໄດ້ ເມຍຢູ່ເລີຍຕິ ຍັງມີຮ້າຍຢູ່ລູກ ຊິໄປໄດ້ແຕ່ນີ້ນະ ເອົາອີ່ຫຼີເດ້ ເຮົາເວົ້າອີ່ຫຼີເດ້ ແມ່ນຄວາມໜຶ່ງ ບໍ່ແມ່ນວ່ານັ້ນເດ້ ແມ່ນເຂົາເຄີຍໂທ ເຂົາກໍໂທແຫຼະເນາະ ຂອງແນວເຂົາບໍ່ຈັກ ຮູ້ຈັກແຕ່ໂທຫຼິ້ນນີ້ເປັນບໍ່? ບໍ່ ເຂົາບໍ່ໂທພະໂລດອກ. ເຂົາກໍໂທຖາມເລື່ອງອື່ນກໍຊິປິດໄປຊະ ຢູ່ດີມີແຮງບໍ່ທ່ານ. ຜູ້ລາງຄົນກໍໂທມາຖາມ ເອົາເມຍແລ້ວບໍ່? ເອົາແລ້ວ. ເອົາ ໂຊກດີເດີ ໃຫ້ຢູ່ດີມີແຮງ. ຜົວດຽວເມຍດຽວເດີ ເຂົາໃຫ້ພອນເຮົາຊ່ຳໃດ. ບອກເຂົາດີໆນະແມ່. ເຮົາບອກດີແລ້ວເຂົາກໍໃຫ້ເຮົາດີ. ໃຫ້ຢູ່ດີມີແຮງເດີ ຕົວກ້ອນ ຄວາຍແຂງກະດຳຈົກ ເຂົາບໍ່ໄດ້ເວົ້າແນວນັ້ນບໍ່? ວ່າເຮົາດຳຈົກເນາະ. ດຳຊຽມກໍບໍ່ໄດ້ເນາະ. ພຸ້ນແຫຼະ. ດຳຊຽມບໍ່ໄດ້ຫວາ? ເຈົ້າແກ້ວຢູ່ເຊກອງ ໂອ້ຍ ເອົາເມຍກໍບໍ່ບອກນອນ. ເອົ້າ ເຈົ້າບໍ່ແມ່ນເອື້ອຍຂ້ອຍຫວາ? ຊິບອກເຈົ້າວ່າ ເອົາ ແກ້ວເອີຍ ມາຂໍເມຍໃຫ້ຂ້ອຍເດີ ຂ້ອຍກໍບໍ່ບອກແລ້ວ. ຈັກຊິໄປບອກຜູ້ໃດເນາະສ່ຽວ. ບອກເບິດໃນ ເພິ່ນໃຫ້ລົງໄປຂໍເພິ່ນ ເຮົາບັດບໍ່ໄປ ມັນໄກໂພດ. ຄັນເຈົ້າຈະມັກຮັກກັບຂ້ອຍນະ ເຈົ້າຂຶ້ນມາກ່ອນ ມາແລ້ວກໍເວົ້າກັນ ເນາະ ຫໍ່ໝົກກັນ ຂ້າແກ້ວສີດອງ ຊ່ຳນັ້ນຊ່ຳນີ້ ແລ້ວພາກັນລົງໄປ ຮ້ອງຂໍຍໍມືແລ້ວເອົາມາພ້ອມ. ຊາວປາກເຊຫາ. ຊາວ ປາກເຊນະ ຄືມຶງໄປຢູ່ນະ. ມັນໃຊ່ບໍ່ຂັບປົບ ໂທມາຕາຍແລ້ວ. ເອົ້າ ກໍໂທມາແລ້ວ ຄົງຮູ້ຈັກແລ້ວເຮົາເມຍ ແຮງຢາກພະໂລແລ້ວ. ຄືເມຍເຮົານີ້ ມາຢູ່ນຳເຮົາໄດ້ອາທິດໜຶ່ງພຸ້ນໃດ ເຮົາຈັ່ງໄດ້ເມືອຂໍ. ກໍໄດ້ຍິນຢູ່ດອກ. ບໍ່ແມ່ນເຮົາໄປຫາລາວແລ້ວ ລາວມາເອງລາວໃດ. ຮູ້ຈັກ ມາຫາເຮົານະ ຖາມລາວໂລດແຫຼະ. ແລ້ວອາທິດໜຶ່ງເຮົາຈັ່ງໄດ້ໄປ ໄປທີມິດນະ ຜິດກັນກັບປ້າ ປ້າເປັນຈັ່ງໄດ້ຫຼາຍ. ປ້າກໍຊິໃຫ້ເຈົ້າໄປເບິ່ງນັ້ນແຫຼະຕິ. ເວົ້ານັ້ນນີ້ ເຮົາມາ ໂອ້ ມາບັດນີ້ ມາໄດ້ຄືນໜຶ່ງ ເມຍເຮົາຫອບມານຳຫຼັງບັດນີ້. ມາແລ້ວ ອັນລາວວ່າ ໄປລາວວ່າ ຈຳເຈົ້າເວົ້າ ນັ້ນ ແມ່ນບໍ່ຊ່າງແມ່ນສ່ຽວກໍໄດ້ ໂອ້ຍ ທັນແຫຼະ. ງົວອັນມັນອອກຢູ່ຫັ້ນນະ ເຈົ້າຈະໄປຮູ້ບໍ່? ມັນຂ້ອງ ມັນອອກທີ່ຄ່ຳ. ຂ້ອຍບອກເຈົ້າວ່າໃຫ້ຂັງມ້ຽນ ເຈົ້າຈະໄປຮູ້ ຜູກໄວ້. ມັນໄປອອກໃນໃສນະ? ມັນລົ້ມຫັ້ນ ເອົາຫົວລົ້ມ. ມັນອອກ. ຂະຫຍາດອກກິນເຂົ້າເຮົາ ເປັນລຸງໝົດເລີຍ. ປະຕູພໍ່ໃຫຍ່ພາຍເພິ່ນຊິເປັນລຸງແລ້ວນະ ເພິ່ນຊິໄປຂໍເອົາແລ້ວນະ. ເຊົາບໍ່? ວ່າເຊົາໄດ້ ໄດ້ ຢາກໄດ້ຢູ່ນີ້ນະ. ຢາກໄດ້. ເມຍເຕັງເວົ້າຊີ້ໄດ້ສ່ຽວ ບໍ່ໄດ້ ຢ້ານປ້າເຕັງນະເຕະໂຕ ອັນໂຕນັ້ນບໍ່ຢ້ານໂຕເຕະ. ເປັນພີ່ອ້າຍຂ້ອຍນະ ຄົນປາກຂ້ອຍບໍ່ໄດ້ ເປັນພີ່ອ້າຍຂ້ອຍບໍ່ໄດ້ດອກ. ໂອ້ ເປັນຈັ່ງໃດຈະບໍ່ໄດ້ ເຈົ້າເອື້ອຍຈະມັກກັນເດ້ຊະ. ເອົາແຫຼະ ອັນເມຍເຕັງເວົ້າວ່າ ໂອ້ຍ ເອົາບໍ່ໄດ້ດອກ ຕູ້ພາຍເອົາອັນເອື້ອຍນະ ເປັນໃດ ຢ້ານລາວເຕະໂຕ. ນະເປັນນັກມວຍວ່າເປັນຫຍັງ? ເອົາ ບໍ່ໄດ້ນັກມວຍແລ້ວ ເວົ້າ. ເຈົ້າວ່າເປັນນັກມວຍ ເຮັດໄດ້ແຕ່ຊິເຕະ ຢ້ານມັນບໍ່ແພ້ມັນຫັ້ນແຫຼະ. ບໍ່ແພ້ຈັ່ງໃດ? ແພ້ກໍປົບແລ້ວເນາະ. ອັນນັ້ນແຫຼະ ຄັນປົບ ຄັນໃຜຢ້ານລາວເຕະໂຕກ່ອນນັ້ນ. ຈະເວົ້າໄດ້ ພໍ່ໃຫຍ່ກໍບໍ່ໄດ້ທຳມະດາ ສອງຄົນ ເອີນະ ໂຕຊິເອົາຜູ້ຢູ່ໃນເຮືອນນະກໍໄດ້ ຊິເອົາຜູ້ບໍ່